ວິທີຊອກຫາໝາຕິດປີ້ນຂະໜາດສອງສົງ ເຮົາຈະເຮັດແນວໃດເນາະ ເຮົາມາເບິ່ງນຳກັນ. ສະບາຍດີນ້ອງນັກຮຽນທຸກໆຄົນ, ອັນນີ້ເປັນຄະນິດສາດ ມ.7 ກ່ຽວກັບໝາຕິດ ເຊິ່ງຈະເປັນຢູ່ໃນຫົວຂໍ້ການຊອກຫາໝາຕິດປີ້ນຂອງໝາຕິດຂະໜາດສອງສົງ ເຮົາຈະເຮັດແນວໃດ? ໃນນີ້ເລກທີ່ໃຫ້ມາຄືວ່າ ຖ້າໝາຕິດ A ມີອົງປະກອບແມ່ນ 3 2 5 4 ແລ້ວ A ກຳລັງລົບ 1 ນີ້ເທົ່າກັບເທົ່າໃດ? ເຊິ່ງ A ກຳລັງລົບ 1 ນີ້ເຮົາເອີ້ນເປັນໝາຕິດປີ້ນຂອງ A. ວິທີການຊອກໃນທີ່ນີ້ ເຮົາມີສູດໃນການຄິດໄລ່ກໍຄືວ່າ ຖ້າວ່າ A ນີ້ມີອົງປະກອບແມ່ນ A B C D ແລະ ຖ້າຫາກວ່າ ດີເຕີມິນັງຂອງ A ນີ້ຕ່າງສູນ ແລະ ເຮົາຈະໄດ້ A ກຳລັງລົບ 1 ເທົ່າກັບ 1 ສ່ວນໃຫ້ກັບ ດີເຕີມິນັງຂອງ A ແລະ ຄູນໃຫ້ກັບ ໃນທີ່ນີ້ AD ຕົວນີ້ເຮົາເອີ້ນວ່າເປັນເສັ້ນໜຶ່ງຈອມຂອງມັນ. ຕຳແໜ່ງນີ້ຈະສະຫຼັບບ່ອນຢູ່ A ໄປຢູ່ບ່ອນ D D ໄປຢູ່ບ່ອນ A ນີ້ກໍຈະເປັນ DA ສ່ວນ BC ນີ້ຢູ່ບ່ອນເກົ່າ ແຕ່ມີເຄື່ອງໝາຍລົບ ເຮົາຈະໄດ້ນຳໃຊ້ສູດນີ້. ສະນັ້ນຈາກເລກທີ່ເຮົາໃຫ້ມານີ້ກໍໝາຍຄວາມວ່າແນວໃດ? A ຂອງເຮົາແມ່ນເທົ່າກັບ 3 B ແມ່ນ 2 5 ແມ່ນ 4 D ແມ່ນ 4 ສະນັ້ນແທນຕາມສູດນີ້ເລີຍເນາະ ສະນັ້ນເຮົາກໍຈະໄດ້ A ກຳລັງລົບ 1 ເທົ່າກັບ 1 ສ່ວນໃຫ້ກັບ ດີເຕີມິນັງຂະໜາດສອງສົງ ເຮົາໃຊ້ວິທີການຄູນໄຂວ້ເລີຍ. ອັນນີ້ເປັນເຄື່ອງໝາຍບວກ ຕົວນີ້ເປັນເຄື່ອງໝາຍລົບ ແລ້ວນີ້ກໍຈະໄດ້ເປັນ 3 ຄູນ 4 ລົບໃຫ້ 5 ຄູນ 2 ລົບຕົວນີ້ແມ່ນມາຈາກສູດເຮົາຕົວນີ້ ຄູນໃຫ້ກັບ ຕົວນີ້ກໍປ່ຽນບ່ອນຢູ່ ສະຫຼັບຕຳແໜ່ງ 3 4 ນີ້ ເລກ 3 ນີ້ຈະກາຍເປັນເລກ 4 ສ່ວນເລກ 4 ນີ້ຈະເປັນເລກ 3 2 5 ຢູ່ບ່ອນເກົ່າແຕ່ມີເຄື່ອງໝາຍລົບ 3 4 12 5 2 10 12 ລົບ 10 ເທົ່າກັບ 2 ສະນັ້ນກໍຈະເທົ່າກັບ 1 ສ່ວນ 2 ຄູນໃຫ້ 4 ລົບ 2 ລົບ 5 3 ສຸດທ້າຍເຮົາກໍຄູນ 1 ສ່ວນ 2 ນີ້ເຂົ້າໄປທາງດ້ານໃນແຕ່ລະໂຕເລີຍ 4 1 4 ຫານ 2 ໄດ້ 2 ລົບ 2 ຄູນ 1 ໄດ້ລົບ 2 ຫານ 2 ໄດ້ຢູ່ລົບ 1 ລົບ 5 ຄູນ 1 ຈະເປັນລົບ 5 ສ່ວນ 2 3 ຄູນ 1 ເທົ່າກັບ 3 ເປັນ 3 ສ່ວນ 2. ອັນນີ້ແມ່ນໝາຕິດປີ້ນຂອງໝາຕິດ A ຫຼືວ່າ A ກຳລັງລົບ 1 ທີ່ເຮົາຕ້ອງການ. ແລະ ຫາກເຫັນວ່າຄລິບນີ້ດີມີປະໂຫຍດສຳລັບນ້ອງນັກຮຽນຂອງພວກເຮົາ, ກໍຝາກທຸກຄົນນັ້ນກົດໃຈ ແລະ ແຊ ແລະ ຕິດຕາມ, ແລ້ວເຮົາພົບກັນໃໝ່ຢູ່ໃນຄລິບຕໍ່ໄປ.